ຄີຍເປັນພະຍາດຫຍັງມາກ່ອນບໍ່ພໍ່? ຄວາມດັນ. ເຈົ້າ. ຄວາມດັນນີ້ກິນກໍຂຶ້ນ ຄັນຄົນກິນດິບກໍຂຶ້ນ ກິນຢາກໍຂຶ້ນຄວາມດັນ. ແຕ່ວ່າດຽວນີ້ບໍ່ໄດ້ກິນຢາເລີຍ. ເຈົ້າ. ກິນແຕ່ຕົວນີ້ແລ້ວແມ່ນລົງ ຫຼຸດຊ້ຳ. ເຈົ້າ. ອັນສອງເນາະ ອັນສາມລະແມ່ນເລືອດຂຸ້ນ ເລືອດຫຍັງເຂົາວ່າ ມີໄຂມັນເນາະ ໄຂມັນ ໄຂມັນ ເຈົ້າ ອຸດຕັນເສັ້ນເລືອດ. ເຈົ້າ ສະບາຍດີພໍ່. ສະບາຍດີ. ກ່ອນອື່ນໝົດ ລູກກໍຂໍລົບກວນພໍ່ ສຳພາດພໍ່ໜ້ອຍໜຶ່ງ ກ່ຽວກັບ ຫຼັງຈາກທີ່ພໍ່ກິນຢາຂອງເຮົານີ້ ກ່ອນອື່ນໝົດ ລູກຂໍອະນຸຍາດຖາມຊື່ສຽງຮຽງນາມພໍ່ ພໍ່ຊື່ຫຍັງພໍ່? ພໍ່ທອງພັນ ທອງສີສຸກ. ເຈົ້າ. ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈົ້າ. ແລະ ກ່ອນໜ້າທີ່ພໍ່ຈະສັ່ງຜະລິດຕະພັນເຮົາມາ ອາຍຸລະ 66 ປີເນາະ. ເຈົ້າ. ອາຍຸລະ 66 ປີ ປີນີ້ແຫຼະ. ເຈົ້າ. ກ່ອນພໍ່ຈະສັ່ງຜະລິດຕະພັນເຮົາມາກິນນີ້ ພໍ່ເຄີຍເປັນພະຍາດຫຍັງມາກ່ອນບໍ່ພໍ່? ຄືວ່າຕົ້ນຕໍລະແມ່ນພໍ່ລະແມ່ນເລື່ອງກະເພາະ ກິນຫຍັງກໍບໍ່ໄດ້ ມັນໜັກແມ່ນກະເພາະ ທ່ຽວໄປນອນໂຮງໝໍກໍຍ້ອນກະເພາະ ຂຶ້ນມາແລ້ວກໍປຸກກິນຢາກໍບໍ່ລົງ ກໍໄປນອນໂຮງໝໍ. ເຈົ້າ. ອັນໜຶ່ງແມ່ນກະເພາະ ຄືວ່າດີຫຼາຍ ອັນສອງມາແມ່ນຄວາມດັນ. ເຈົ້າ. ຄວາມດັນນີ້ກິນກໍຂຶ້ນ ຄັນຄົນກິນດິບກໍຂຶ້ນ ກິນຢາກໍຂຶ້ນຄວາມດັນ ແຕ່ວ່າດຽວນີ້ບໍ່ໄດ້ກິນຢາເລີຍ. ເຈົ້າ. ກິນແຕ່ຕົວນີ້ແລ້ວແມ່ນລົງ ຫຼຸດຊ້ຳ. ເຈົ້າ. ອັນສອງເນາະ ອັນສາມລະແມ່ນເລືອດຂຸ້ນ ເລືອດຫຍັງເຂົາວ່າ ມີໄຂມັນເນາະ ໄຂມັນ ໄຂມັນ ເຈົ້າ ອຸດຕັນເສັ້ນເລືອດ ແຕ່ວ່າໄປໂຮງໝໍ ໄປນອນໂຮງໝໍ ເພິ່ນກວດເລືອດ ດູດເອົາເລືອດ ໝໍກໍຈົນວ່າແກ້ງຫົວ ໂອ້ຍ ພໍດູດບໍ່ອອກ ມັນເປັນໜຽວເລີຍ ເປັນໄຂມັນເປັນໜຽວເລີຍ ເລືອດ. ເຈົ້າ. ເຈົ້າ. ແຕ່ວ່າພໍໄດ້ເຮັດວຽກນີ້ນະ ມັນເຮັດໜ້ອຍໜຶ່ງແລ້ວແມ່ນ ມື້ດຽວນັ້ນແມ່ນລາຍຫູລາຍຕາ ແບບຄືຊີວິດນີ້ນະ. ເຈົ້າ. ເພາະວ່າເລືອດເຮົາມັນຂຸ້ນມັນໜຽວ. ເຈົ້າ. ນະ ຄືວ່າອັນສາມເນາະ ແມ່ນເລື່ອງເລືອດນີ້ ຄືວ່າແມ່ນໄຂ້ ເພາະດຽວນີ້ເຮັດວຽກນີ້ບໍ່ໄດ້ເມື່ອຍເລີຍນະ. ເຈົ້າ. ບໍ່ເມື່ອຍເລີຍນະ ເຮັດວຽກນີ້ ເຫື່ອໄຫຼໄຂຍ້ອຍກໍບໍ່ເມື່ອຍ ແຕ່ເກົ່ານີ້ເຮັດໜ້ອຍໜຶ່ງລະ ໂອ້ຍ ໄດ້ມານັ່ງພັກເມື່ອຍ. ເຈົ້າ. ກ່ອນຊິວ່າ ກໍຮູ້ສຶກວ່າ ໂອ້ ຕ່າງຫຼາຍ. ເຈົ້າ. ສາມຢ່າງແຫຼະ ພໍດຽວນີ້ຖືວ່າພໍໄຄແລ້ວ. ບັດນີ້ມັນເຈັບອັນນີ້ນະ ເພິ່ນຮ້ອງໄມເກຣນເນາະ ໄມເກຣນ ເຈັບຫົວຝ່າຍດຽວ ໄປເບິ່ງກວດ ເຈັບ ເຈັບມາແລ້ວກໍໃຫ້ຫຼານໄປຊື້ໂອອິຊິຢູ່ຮ້ານເຈມາດນີ້ມາ ງັດໂອອິຊິເຂົ້າໄປ ເພາະມັນ ອັນນ່າ ຄາເຟອີນນີ້ເນາະ. ເຈົ້າ. ແກ້ທີ່ວ່າລົງ ຄາເຟອີນ ສະໝົດພິດອັນໂອອິຊິແລ້ວກໍແມ່ນ ເຈັບອີກເນາະ. ເຈົ້າ. ນີ້ແຕ່ຂ້າກິນອັນນີ້ມາແລ້ວເລີຍ ໂອອິຊິກໍບໍ່ມາໃກ້. ອໍ ບໍ່ມີເລີຍ ບໍ່ເຈັບເລີຍ ອັນນັ້ນເລື່ອງ ຖືວ່າຫົວວັນດຽວບໍ່ເຈັບເລີຍ. ຖືວ່າສາມາດຊ່ວຍບັນເທົາອາການເຈັບເຮົາມາໄດ້ຕະຫຼອດ. ແມ່ນແຫຼະ ແມ່ນ ຊ່ວຍອາການເຈັບ. ແລະ ພໍ່ຮູ້ຂ່າວ ຫຼືວ່າໄດ້ຍິນໂຄສະນາໃດກ່ຽວກັບຜະລິດຕະພັນເຮົາ ໄດ້ຍິນຈາກໃສ? ອັນພໍ່ລະແມ່ນຟັງອັນນີ້ແຫຼະ ລາຍການກອງທັບນີ້ແຫຼະ ລາຍການອັນນ່າຂອງທ້າວໂອເລນີ້ແຫຼະ. ເຈົ້າ. ທ້າວໂອເລເປັນຜູ້ຈັດ ຟັງບິດໄປໃສ່ຄື້ນກອງທັບແລ້ວ ເພາະວ່າຕອນເຊົ້າເນາະ ພໍ່ມາຟັງນີ້ເນາະ. ເຈົ້າ. ເອົ້າ ວ່າຟັງສອງມື້ ສາມມື້ ສີ່ມື້ແລ້ວ ອ້າ ມັນຄືວ່າຕົງກັບພະຍາດຕົວເອງແທ້ວ່າ. ເຈົ້າ. ກ່ອນອື່ນໝົດແລ້ວແມ່ນກະເພາະເນາະ. ເຈົ້າ. ທາງເພິ່ນກໍເວົ້າເລື່ອງກະເພາະນີ້ແມ່ນສະເພາະກັບປະສາດບໍ ກະເພາະລຳໄສ້ ພໍ່ເປັນທັງສອງກະເພາະເດ້. ເຈົ້າ. ມັນຄືວ່າຕົງແທ້ ກະເພາະນີ້ ມັນຄືວ່າເຈັບມາຕະຫຼອດ ເປັນມາຕະຫຼອດ ກິນຫຍັງກໍບໍ່ໄດ້ນະ ກໍເລີຍຕັດສິນໃຈ. ບັດນີ້ວ່າດີຫຼາຍອັນເນາະ ຟັງອັນໂຄສະນານະ ດີຫຼາຍອັນເດ້ ເຈັບຫົວຢ່າງດຽວກໍເຊົາ ອັນນ່າເປັນຕັບ ອັນນ່າຕັນສົ່ງ ເບົາຫວານ ແຕ່ວ່າພໍ່ບໍ່ເປັນເນາະ ເບົາຫວານ. ເຈົ້າ. ຕັນສົ່ງກໍແບບດີ ຫຍັງດີ ຖືວ່າຫຼາຍອັນດີເນາະ ພໍຟັງວ່າມັນຄືວ່າຕົງກັບພະຍາດຕົວເອງ ເຫັນບໍ່ ວ່າຕົວເອງກໍໄປໂຮງໝໍ ໝໍກໍຈົນຍອມວ່າພໍ່ນີ້ຫຼາຍໂລກວ່າຊັ້ນ ອີ່ພໍ່. ເຈົ້າ. ເຈົ້າ. ຈັ່ງວ່າພໍ່ຈັ່ງວ່າມາຄິດເອົາຫຼາຍມື້ແລ້ວ ພໍຟັງວິທະຍຸແລ້ວຟັງ ມາມື້ນັ້ນຕັດສິນໃຈ ຕັດສິນໃຈເອງລະມື້ນັ້ນ. ເຈົ້າ. ພໍດີຖືກມື້ວັນສຸກ ຄືກ່ອນໜ້າປີໃໝ່ເດ້. ເຈົ້າ. ເຈົ້າ. ພໍດີ ພໍເລີຍຕັດສິນໃຈເອງ ວ່າແນວໃດກໍແນວ ຕັດສິນໃຈຊິຊື້ແລ້ວວ່າ. ເຈົ້າ. ອັນເທົ່ານີ້ໜຶ່ງ ກໍພໍກິນໄດ້ຢູ່ດອກວ່າ ເງິນບຳນານກໍຄືວ່າພໍຢູ່ນະວ່າ. ເຈົ້າ. ເຈົ້າ. ກ່ອນສຸດກໍເລີຍຕັດສິນໃຈເອງ ພໍ່ກໍເລີຍສັ່ງເລີຍນະ. ເຈົ້າ. ຕັດສິນໃຈກໍສັ່ງ ເພາະວ່າທ້າວໂອເລກໍບອກເບີແລ້ວນະ ເບີຂອງບໍລິສັດ. ເຈົ້າ. ບອກແລ້ວເນາະ. ເຈົ້າ. ກໍບອກແລ້ວ ບັດນີ້ຄັນວ່າອັນສົນໃຈນັ້ນ ຢາກໃຫ້ທາງໂຄສົກນີ້ສົ່ງ ກໍຊິເອົາເບີໃຫ້ວ່າຊັ້ນ. ໂອເລກໍບອກເບີອີກ ບັດນີ້ ໂອ້ ແຮ່ງຈື່ງ່າຍເລີຍ ກໍເລີຍເອົາ ເຈົ້າ ເບີອັນໂອເລເລີຍ ໂທເລີຍ ບັດນີ້ໂທເລີຍ. ເຈົ້າ. ພໍດີລາວຈະວ່າໄປບໍລິສັດພຸ້ນເນາະ ລາວວ່າ ບໍລິສັດ ໂອ້ ຢູ່ຄຳສະຫວາດ ຈັກໜ່ອຍເດີ ດຽວນີ້ຍັງຢູ່ຄຳສະຫວາດ ຈັກໜ່ອຍ ເຈົ້າ ຊິໄປສົ່ງໃຫ້ເດີ ວ່າຊັ້ນນະ. ເຈົ້າ. ພໍດີແມ່ນແຫຼະ ຢ່າງໜ້ອຍລາວກໍໝາກແຫຼະ ໝາກ ເຈົ້າ ຂີ່ລົດມາ ມາຮອດປາກຫ້ອມ ມັນບໍ່ຮູ້ເດ້ເນາະ ຫ້ອມຕົວໃດ ຫ້ອມ 4 ນະ ເຈົ້າເຂົ້າມາໂລດ ຫ້ອມເຈມານະ ເຈົ້າເຂົ້າມາຈົນສຸດໂລດ ເພາະທາງມັນເປັນທາງຕັນ ວ່າເຈົ້າເຂົ້າມາສຸດໂລດ ສຸດແລ້ວເຈົ້າລ້ຽວມາເບື້ອງຊ້າຍ ມີປະຕູເຫຼັກໃສ່ສັງກະສີສີຂຽວ ເຈົ້າ ແລ້ວກໍຂີ່ເຂົ້າມາຈົນຈຳປະຕູ ເຮົາກໍລົງໄປ ໄປເງິນຍັງໃຫ້ເຂົາໄປ. ເຈົ້າ ແລະຕອນນີ້ພໍ່ໄດ້ສັ່ງຜະລິດຕະພັນຂອງພວກເຮົາມາກິນຈັກຊຸດແລ້ວ? ຄືວ່າພໍ່ເອົານຳໂອເລນີ້ສີ່ຊຸດ ສີ່ຊຸດ ຊຸດທີຫ້ານັ້ນແມ່ນທາງອັນນີ້ເດ້ມາສົ່ງ ຊຸດທີຫ້າ ທາງຮ້ານນຳມາສົ່ງ ແມ່ນແຫຼະ ທາງນີ້ມາສົ່ງ ທາງບໍລິສັດນຳມາສົ່ງໃຫ້ ແມ່ນແຫຼະ ເຈົ້າ ຊຸດທີຫ້າ ຄືວ່າເອົານຳໂອເລນີ້ສີ່ຊຸດ ເຈົ້າ ຊຸດທີຫ້າ ຖືວ່າໂອເລຂາເນາະ ມື້ນັ້ນໂອເລຂາປະຊຸມເດ້ ເຈົ້າ ປະຊຸມຢູ່ອັນນັ້ນເພິ່ນເດ້ ສອງມື້ໂທຫາລາວບໍ່ໄດ້ ໂທບໍ່ຮັບອີກ ເຈົ້າ ໄດ້ແຕ່ວ່າບໍ່ຮັບ ຜົນສຸດທ້າຍມາ ມື້ໜ້າລະໂທຫາລາວ ລາວວ່າ ເປັນຫຍັງອັນພໍ່ໂທຫາ ວ່າເອົານ້ຳມັງຄຸດມາສົ່ງ ໂອ້ຍ ພໍ່ ລູກຂາປະຊຸມສອງມື້ວ່າຊັ້ນ ປະຊຸມ ເຈົ້າ ເພິ່ນປະຊຸມພະນັກງານມັນ ວິທະຍຸມັນເດ້ ເຈົ້າ ເຈົ້າ ໂອ້ ແມ່ນແຫຼະ ສົມພໍ ແຕ່ເກົ່າໂທກໍປັບມາສົ່ງໂລດ ເຈົ້າ ກໍຕັດສິນໃຈກໍເລີຍໂທໄປຫາບໍລິສັດ ເຈົ້າ ບໍລິສັດກໍຈັ່ງຕົວນີ້ແຫຼະມາສົ່ງ ເຈົ້າ ຖືວ່າສາມາດບັນເທົາ ແລ້ວກໍຕອບໂຈດ ແລະອາການອິດເມື່ອຍຂອງພໍ່ ແລະອາການທີ່ພໍ່ເຄີຍເປັນມາເນາະ ເຈົ້າ ຖືວ່າຕອບໂຈດໄດ້ດີຫຼາຍເນາະ ດີຫຼາຍ ດີຫຼາຍເນາະ ແລະສຸດທ້າຍນີ້ລູກຢາກໃຫ້ພໍ່ຝາກໃຫ້ລູກຄ້າທ່ານອື່ນທີ່ເພິ່ນເປັນຄ້າຍໆຄືພໍ່ບໍ່ ໃຫ້ເພິ່ນລອງມາກິນເບິ່ງບໍ່ ຜະລິດຕະພັນຂອງເຮົາວ່າໄດ້ຮັບຜົນແທ້ບໍ່ຫັ້ນນະ. ອັນນີ້ຂ້າພະເຈົ້າເນາະ ພໍ່ລຸງທອງພັນ ທອງສີສຸກ ບ້ານໂພນເຄັງ ເມືອງໄຊເສດຖານີ້ ເພາະວ່າໄດ້ຟັງທາງວິທະຍຸເນາະ ຟັງວິທະຍຸ ຟັງຫຼາຍມື້ແລ້ວ ຄິດຫຼາຍມື້ແລ້ວ ຄິດໄປຄິດມາແລ້ວກໍມາຕັດສິນໃຈຊື້ ຊື້ແລ້ວກໍເອົາມາກິນ ຄືວ່າກິນກວດທີໜຶ່ງ ກວດທຳອິດເນາະ ຊຸດໜຶ່ງມີສາມກວດເດີ ອັນນີ້ຊຸດໜຶ່ງມີສາມກວດນັ້ນແຫຼະ ເຈົ້າ ກິນກວດທຳອິດນີ້ກໍຖືວ່າໝົດກວດທຳອິດ ຖືວ່າຮູ້ສຶກລະ ຮູ້ສຶກປ່ຽນ ເຈົ້າ ຮູ້ສຶກປ່ຽນແປງ ໂອ້ ຖືວ່າຖືກລະ ຖືກກັບພະຍາດຕົວເອງແລ້ວ ເຈົ້າ ຖືວ່າຕັດສິນໃຈຈັ່ງນັ້ນ ໝົດຊຸດທີໜຶ່ງ ຕໍ່ຊຸດທີສອງ ຊຸດທີສາມ ຊຸດທີສີ່ ຈົນຮອດຊຸດທີຫ້າ ດຽວນີ້ ເຈົ້າ ກິນຢູ່ ດຽວນີ້ມັນຊຸດທີຫ້າ ເຈົ້າ ເຈົ້າ ກິນ. ຄັນຖ້າແມ່ນພໍ່ແມ່ພີ່ນ້ອງປະຊາຊົນເນາະ ເວົ້າສະເພາະແມ່ນຢູ່ນະຄອນຫຼວງບໍ ຫຼືວ່າຢູ່ຕ່າງແຂວງ ເຈົ້າ 17 ແຂວງ 18 ກັບນະຄອນຫຼວງນີ້ ຖືວ່າທຸກໆແຂວງ ຄັນຖ້າແມ່ນຜູ້ໃດທ່ານໃດທີ່ວ່າເຄີຍເປັນພະຍາດຫຼາຍອັນຄືຂ້າພະເຈົ້ານີ້ນະ ເຈົ້າ ແລ້ວແມ່ນຢາກໃຫ້ຕັດສິນໃຈແລ້ວເນາະ ໃຫ້ຄົ້ນຄວ້າ ໃຫ້ຄິດ ໃຫ້ກັ່ນ ໃຫ້ຕອງເບິ່ງວ່າ ໂອ້ ຖືກກັບພະຍາດຕົວເອງບໍ່ ແລ້ວມັນ ຄັນນັ້ນແລ້ວມັນຢາກໃຫ້ຊື້ມາກິນເນາະ ເຈົ້າ ຄືຂ້າພະເຈົ້ານີ້ຖືວ່າຖືກແລ້ວ ດຽວນີ້ນະ ຖືກກັບພະຍາດຕົວນີ້ ເຈົ້າ ຖືວ່າດີອົກດີໃຈ ຖືວ່າເພິ່ນໄດ້ຜະລິດນ້ຳຕົວນີ້ມາ ຖືວ່າມາປິ່ນມາປົວພະຍາດຂອງຂ້າພະເຈົ້ານີ້ ພະຍາດຂ້າພະເຈົ້າກໍຄ່ອຍລົດຄ່ອຍດີໄປ ສະເພາະ ເຈົ້າ ຜ່ານມາແຕ່ກີ້ນີ້ມັນກິນຫຍັງກໍໄດ້ ກິນຫຍັງກໍໄດ້ ກໍຄະລຳຈົນຈ່ອຍນະ ແຕ່ກີ້ ເຈົ້າ ພໍ່ຈ່ອຍເດ້ ເຈົ້າ ດຽວນີ້ຜູ້ໃດເຫັນພໍ່ລູກກໍຈົນທ້ວງວ່າ ເອົ້າ ພໍ່ເຈົ້າຄືວ່າຕຸ້ຍບໍ່ຖີ່ຂຶ້ນດຽວນີ້ ໜ້າຕາຖືວ່າຕື່ນ ແຂ້ງຂາຖືວ່າຕື່ນຂຶ້ນ ໜ້າຕາໃສ ໃສຂຶ້ນມາແລ້ວເນາະ ໂອ້ ລູກກໍຈົນທ້ວງກັນ ເຈົ້າ ໝູ່ຄູ່ອັນນັ້ນກໍ ມັນພະຫັດແລ້ວນີ້ໄປປະຊຸມຢູ່ຫ້ອງການ ເຂົາກໍຈົນທ້ວງ ເຂົາວ່າ ເຈົ້າ ເອົ້າ ເຈົ້າກິນອີ່ຫຍັງ ແຕ່ກີ້ເຈົ້າຄືບໍ່ຕຸ້ຍແນວນີ້ ເຈົ້າຄືວ່າຈ່ອຍແທ້ ດຽວນີ້ເຈົ້າຄືວ່າສອງວ່າໃສ ເຈົ້າ ກໍເລີຍເວົ້າເຂົາເຈົ້າສູ່ຟັງວ່າ ໂອ້ ຂ້ອຍຟັງອັນເພິ່ນໂຄສະນາຂາຍນ້ຳມັງຄຸດຫັ້ນ ເຈົ້າ ນ້ຳມັງຄຸດທິບມົງຄຸນ 555 ອັນ ເຈົ້າ ກາພະນາເລັນຫັ້ນ ຂ້ອຍເລີຍ ເຈົ້າ ຊື້ ຕັດສິນໃຈຊື້ ເຈົ້າ ແຕ່ວ່າແພງກໍຕັດສິນໃຈວ່າຊື້ ເຈົ້າ ເພາະວ່າມັນດີເດ້ ຜູ້ໃດອັນຟັງອັນຜູ້ເຂົາເຈົ້າສຳພາດຜ່ານມາກໍວ່າດີຫຼາຍຄົນ ເຈົ້າ ໄດ້ຕັດສິນໃຈຊື້ ຊື້ມາກິນ ກໍສົມວ່າປາດຖະໜາແທ້ ອັນນີ້ຖືວ່າດີແທ້ ອັນນີ້ ເຈົ້າ ຊົມເຊີຍແລະ ຖືວ່າ ເຈົ້າ ຂໍຊົມເຊີຍນຳທາງບໍລິສັດ ເຈົ້າ ທາງບໍລິສັດ ທາງພາກສ່ວນທີ່ວ່າຜູ້ເພິ່ນຜະລິດຕົວນີ້ມາຂາຍຫັ້ນ ເຈົ້າ ອັນນີ້ແມ່ນຂ້າພະເຈົ້າຖືວ່າດີຫຼາຍ ດີຫຼາຍພະຍາດ ເຈົ້າ ພະຍາດຂອງຂ້າພະເຈົ້າຖືວ່າຫຼາຍອັນ ຖືວ່າດຽວນີ້ມັນໄຄຫຼາຍ ເຈົ້າ ຄືເຮັດວຽກເຮັດຫຍັງກໍບໍ່ເມື່ອຍ ເຈົ້າ ກິນນີ້ກິນໄດ້ ນອນໄດ້ ເຈົ້າ ກໍຖືວ່າດີໃຈຫຼາຍອັນນີ້ນະ ເຈົ້າ ດີໃຈ ຂອບໃຈນຳບໍລິສັດ ເຈົ້າ ທີ່ວ່າເພິ່ນໄດ້ ເຈົ້າ ເອົານ້ຳຕົວນີ້ມາຂາຍໃຫ້ຜູ້ຄ້າ ເຈົ້າ ຜູ້ຄ້າໄດ້ກິນ ໄດ້ປິ່ນໄດ້ປົວນະ ຂ້າພະເຈົ້າ ເຈົ້າ ອັນນີ້ຂໍ ເຈົ້າ ຂອບໃຈ ລູກຂໍຂອບອົກຂອບໃຈພໍ່ເນາະ ເຈົ້າ ທີ່ໄດ້ໃຫ້ຄຳສຳພາດທີ່ວ່າດີ ໃນເມື່ອດີແລ້ວກໍມີແຕ່ໃຫ້ພໍ່ດີຕໍ່ໄປ ສຸຂະພາບແຂງແຮງ ແຂງແຮງ ເອົາວ່າເນາະ ເຈົ້າ ຂອບໃຈຫຼາຍ ເຈົ້າ ຂອບໃຈ ເຈົ້າ.